ຳລັບການເບິ່ງຍ້ອນຫຼັງຂອງກ້ອງໄຮລຸກນ້ອຍນີ້ເນາະ ເຮົາເຂົ້າມາເບິ່ງທີ່ຕົວນີ້ເລີຍ ແລ້ວມາເລືອກວັນທີວ່າເຮົາຕ້ອງການເບິ່ງວັນທີໃດເນາະ ເບິ່ງຍ້ອນຫຼັງ. ສົມມຸດວ່າເຮົາຕ້ອງການເບິ່ງມື້ນີ້ເນາະ ຕອນເວລາປະມານເທົ່າໃດເນາະ ກໍກົດໄປ ຫຼືວ່າໃສ່ 00 ກໍໄດ້ ແລ້ວມັນຊິຊອກໃຫ້ເຮົາເອງວ່າມັນມີຊ່ວງເວລາໃດ. ແລ້ວກໍຢ່າລືມມາກົດໃສ່ກ້ອງວ່າເຮົາຕ້ອງການຢາກເບິ່ງໜ່ວຍໃດ ແລ້ວກໍກົດຄຳວ່າ Playback. ຈາກນັ້ນມັນຈະທຳການໂຫຼດ. ສັງເກດເນາະ ແຖບສີເຫຼືອງຕົວນີ້ແມ່ນຊ່ວງເວລາທີ່ວ່າໃຫ້ເຮົາເບິ່ງຍ້ອນຫຼັງ. ເນື່ອງຈາກວ່າກ້ອງຕົວນີ້ແມ່ນເຮົາຫາກໍເລີ່ມມີການບັນທຶກຕັ້ງແຕ່ຕອນຈັກໂມງນີ້ມາເນາະ ມັນກໍເລີຍເຫັນແຕ່ຂີດເຫຼືອງສ່ຳນີ້. ສ່ວນຖ້າກໍລະນີທີ່ວ່າເຮົາບັນທຶກມາໄວ້ຫຼາຍມື້ແລ້ວ ມັນກໍຈະເປັນແຖບເຫຼືອງຍາວໆເລີຍ. ເວລາເຮົາຢາກເລື່ອນວິວໄປເນາະ ແລ້ວຂອບສີເຫຼືອງມັນນ້ອຍເກີນໄປ ເຮົາສາມາດກົດລາກເພື່ອຂະຫຍາຍ ແລະ ເລື່ອນເບິ່ງໄດ້ເນາະ, ດຶງລາກໄປບ່ອນເວລາທີ່ເຮົາວ່າເຮົາຕ້ອງການຢາກເບິ່ງ. ຕອນນີ້ແມ່ນຕອນເຮົາເລີ່ມຖ່າຍໄວ້ແລ້ວ. ສາມາດເລື່ອນເບິ່ງວິວໄດ້. ຕອນນີ້ແມ່ນຕອນເຮົາກຳລັງເລີ່ມຖ່າຍທຳວິດີໂອ. ອັນນີ້ແມ່ນສຳລັບການເບິ່ງຍ້ອນຫຼັງ. ແຕ່ວ່າໃນຂະນະທີ່ເຮົາກຳລັງເບິ່ງຍ້ອນຫຼັງຢູ່ນີ້ເນາະ ແລ້ວເຮົາຕ້ອງການຢາກແຄບເຈີວິດີໂອ ຄືທີ່ເຮົາເວົ້າຫັ້ນແຫຼະ ເຮົາສາມາດກົດປຸ່ມນີ້ໄດ້ເລີຍ. ຕົວນີ້ມັນຈະຂຶ້ນມາເປັນສີແດງໆເນາະ ແຖບທີ່ນີ້ເນາະ. ແດງໆຢູ່ເບື້ອງນີ້ເນາະ ຕອນເບິ່ງຍ້ອນຫຼັງ. ເຮົາກໍບັນທຶກຈັ່ງຊີ້ແຫຼະໄປ ຈົນຮອດຈຸດທີ່ວ່າເຮົາຕ້ອງການຢາກຢຸດແລ້ວ ເຮົາກໍກົດປຸ່ມນີ້ບາດໜຶ່ງ ມັນກໍຈະບັນທຶກໃຫ້ເຮົາເນາະ. ໂອເຄ ຕົວນີ້ກໍເປັນການເບິ່ງຍ້ອນຫຼັງ. ແລ້ວບັດນີ້ເຮົາຢາກໄປເບິ່ງຄືນເນາະ ວ່າເບິ່ງຍ້ອນຫຼັງແລ້ວລະ ໄຟລ໌ທີ່ວ່າເຮົາແຄບເຈີໄວ້ຫັ້ນມັນຢູ່ໃສ? ເຮົາສາມາດມາເບິ່ງຢູ່ທີ່ນີ້ໄດ້ ແລ້ວມາເບິ່ງທີ່ຕົວນີ້ Pictures and Video. ອັນນີ້ມັນວິດີໂອທີ່ເຮົາແຄບເຈີໄວ້ ຢູ່ໃນຊ່ອງນີ້ເລີຍ. ການເບິ່ງຍ້ອນຫຼັງເນາະ ຂອງກ້ອງໄຮລຸກກໍມີສ່ຳນີ້ແຫຼະເນາະ. ສຳລັບຜູ້ໃດມີຄຳຖາມໃດໆເນາະ ກໍສາມາດສົ່ງທັກທາຍເນາະ ສອບຖາມມາໄດ້ເນາະ ຫຼືວ່າສົນໃຈຕົວໃດ ຢາກໃຫ້ເຮົາເຮັດວິດີໂອຕົວໃດ ສາມາດສົ່ງເຂົ້າມາໄດ້. ສຳລັບມື້ນີ້ຂໍຈົບລົງພຽງສ່ຳນີ້ເນາະ. ເຈີກັນໃໝ່ໃນວິດີໂອໜ້າເນາະ.